ສະບາຍດີ ພວກອ້າຍໆເອື້ອຍໆທີ່ໃຊ້ໂທລະສັບໄອໂຟນທັງຫຼາຍເນາະ. ມື້ນີ້ກໍພົບກັບຂ້າພະເຈົ້າເຊັ່ນເຄີຍ ທີ່ຈະມາແນະນຳກ່ຽວກັບລາຍການໃໝ່ໆມື້ນີ້. ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບວິທີການຟັງຢູທູບເນາະ, ຟັງຢູທູບໃນໂທລະສັບໄອໂຟນຂອງທ່ານ ແລ້ວກໍທ່ານສາມາດໄປຫຼິ້ນໂປຣແກຣມອື່ນໆນະ, ຫຼິ້ນໂປຣແກຣມອື່ນໆໄປພ້ອມກັນ. ສົມມຸດວ່າທ່ານເຂົ້າໄປຢູທູບແລ້ວເສີດຟັງເພງຢູ່ນະ, ເຮົາສາມາດໄປຫຼິ້ນເຟສ ຫຼິ້ນແນວອື່ນແນວນີ້ແນວນັ້ນຫັ້ນແຫຼະ ຕາມໃຈເນາະ, ແຊັດນຳຜູ້ນີ້ຜູ້ນັ້ນຫັ້ນແຫຼະ. ຫຼາຍໆຄົນເຂົາກໍຈະຍັງບໍ່ຮູ້ຈັກກັນເທື່ອໃດເນາະ, ເພິ່ນວ່າເປີດ ເວລາເຮົາເສີດເຂົ້າໄປຟັງຢູ່ຢູທູບ ແລ້ວກໍປິດຢູທູບອອກໄປ ແລ້ວກໍບໍ່ສາມາດຟັງໄດ້. ອັນນີ້ກໍອຸກໃຈເດ້ເນາະ. ຍັງມີວິທີການດີໆທີ່ຈະມາຟັງຢູທູບໄປພ້ອມກັນ ແລ້ວເຮົາກໍສາມາດຫຼິ້ນໂປຣແກຣມອື່ນໆໄປພ້ອມກັນວ່າຊັ້ນນະ. ແຕ່ກໍໂຊກດີ ມື້ນີ້ຂ້າພະເຈົ້າຈະມາແນະນຳຢູ່ໃນຢູທູບນີ້ເລີຍເນາະ, ແນະນຳໃຫ້ບັນດາເອື້ອຍບັນດາອ້າຍທີ່ໃຊ້ໂທລະສັບໄອໂຟນທັງຫຼາຍນີ້ນະ ຢູ່ໃນຢູທູບນີ້ເລີຍເນາະ ວ່າເຮົາຊິເຮັດແນວໃດເນາະ. ທຳອິດ ຂ້າພະເຈົ້າຈະແນະນຳໃຫ້ເຂົ້າໄປທີ່ຊາຟາຣີບ່ອນນີ້ນີ້ເດີ, ຊາຟາຣີນີ້ນະ. ເຂົ້າໄປທີ່ຊາຟາຣີ ເຂົ້າໄປຊາຟາຣີ. ຖ້າວ່າດຽວນີ້ນີ້ນະ ຂ້າພະເຈົ້າໄດ້ເຂົ້າມາຫຼາຍຄັ້ງແລ້ວເນາະ, ມັນຈະອອກມາຈັ່ງຊີ້ປຶບ. ຖ້າວ່າພວກເຈົ້າຍັງບໍ່ເຂົ້າເທື່ອຫັ້ນນະ, ມັນຍັງໃໝ່ໆຢູ່ເນາະ, ຍັງບໍ່ມີເທື່ອ, ເຮົາກໍເສີດເຂົ້າເປັນຢູທູບເດີ youtube.com ເນາະ, youtube.com go ເນາະ, ແລ້ວມັນຈະອອກມາຈັ່ງຊີ້ເນາະ. ເວລານີ້ມັນອອກມາຈັ່ງຊີ້ແລ້ວ ເຮົາກະເລືອກເຂົ້າໄປເລີຍເນາະ. ສົມມຸດວ່າເຮົາຢາກຟັງເພງຫຍັງ ເຮົາກະເສີດເຂົ້າໄປເລີຍ. ຄືປັດຈຸບັນນີ້ຂ້ອຍຈະເປີດວ່າເພງລູກທຸ່ງຊັ້ນເນາະ, ວັນໄຊ ສົມສຸກແນ່ 5 ປີທີ່ອ້າຍຄອຍວ່າຊັ້ນ. ເປີດເສີດເຂົ້າໄປລອງເບິ່ງນະ. ເຮົາຖ້າໃຫ້ມັນແລ່ນກ່ອນເດີ ວ່າເນັດຢາກຊ້າເຮົາແຫຼະ. ຄືມັນບໍ່ແລ່ນວະ. ເວລານີ້ເນາະ ຖ້າວ່າເຮົາເປີດມັນແລ່ນຈັ່ງຊີ້ແລ້ວນະ ໃຫ້ມັນແລ່ນ. ອ້າວ ຄືມັນຍັງບໍ່ແລ່ນເທື່ອວະ. ແຕ່ເວລາປົກກະຕິທີ່ວ່າພວກເຈົ້າເປີດເຂົ້າໄປໃນນີ້ແລ້ວ ມັນຈະແລ່ນແລ້ວເນາະ, ມັນຈະແລ່ນແລ້ວ. ສະນັ້ນເວລານີ້ເນຍ ໃຫ້ເຮົາເສີດເຂົ້າໄປບ່ອນວ່າ ຖ້າວ່າມັນແລ່ນແນວນີ້ແລ້ວ ເຮົາກະກັບຄືນນະ, ອອກທັງໝົດເລີຍ, ອອກທັງໝົດ. ເວລານີ້ເຮົາກໍເລື່ອນຂຶ້ນເນາະ, ເລື່ອນທາງຫຼັງນີ້ຂຶ້ນ ແລ້ວຕາມວິນເນາະ, ໂປຣແກຣມເຂົາວ່າ ໂປຣແກຣມໄອໂຟນນີ້ ຖ້າວ່າໃຜໄດ້ອັບເດດປີ 2016 ນີ້ນະ ເນຍ ແລ້ວມັນຈະຕ່າງກັນ. ຖ້າວ່າມັນເປັນໂປຣແກຣມເກົ່ານີ້ນະ ມັນຈະມີຢູ່ບ່ອນເປີດເພງຢູ່ທາງນີ້ນີ້, ແຕ່ວ່າດຽວນີ້ມັນຈະຕ່າງແລ້ວເນາະ ໂປຣແກຣມໃໝ່ຕົວນີ້ນະ. ແລ້ວເລື່ອນອອກມາຕອນນີ້ ແລ້ວເຮົາກໍເລືອກເຂົ້າບ່ອນນີ້ເນາະ, ເລືອກເຂົ້າບ່ອນນີ້ ເຮົາກໍເປີດ. ເວລານີ້ເຮົາກໍສາມາດຟັງເພງໄປພ້ອມເລີຍເນາະ, ເຮົາສາມາດຟັງເພງໄປພ້ອມເລີຍ. ແຕ່ວ່າອັນນີ້ຂ້າພະເຈົ້າກໍກຳລັງອັດວິດີໂອໄປພ້ອມໆກັນ, ສະນັ້ນແລ້ວບາງທີເຮົາກໍຈະຟັງບໍ່ໄດ້ເນາະ, ເຮົາຈະຟັງບໍ່ໄດ້ໝົດນີ້. ແຕ່ຖ້າວ່າຜູ້ເຈົ້າບໍ່ໄດ້ອັດວິດີໂອໄປພ້ອມກັນຢູ່ໃນໂທລະສັບໃນນີ້ນະ, ບໍ່ໄດ້ອັດວິດີໂອໄປພ້ອມໃນນີ້ແລ້ວ ຜູ້ເຈົ້າສາມາດເປີດເບິ່ງບ່ອນນີ້ເດີ, ເປີດເບິ່ງບ່ອນນີ້ແລ້ວມັນກໍປິດອັນນີ້ເນາະ. ສົມມຸດວ່າເພງກໍດັງໄປພ້ອມ, ເພງດັງໄປພ້ອມແລ້ວ ເວລານີ້ເຮົາສາມາດເຂົ້າໄປຫຼິ້ນເຟສເນາະ. ຕົວຢ່າງ ສົມມຸດວ່າເຮົາສາມາດເຂົ້າມາຫຼິ້ນເຟສໃນນີ້ເນາະ, ເຮົາສາມາດເຂົ້າມາຫຼິ້ນເຟສໄດ້ ໂດຍທີ່ວ່າເພງຂອງເຮົາມັນຍັງດັງຢູ່ເນາະ, ເພງຂອງເຮົາມັນຍັງດັງຢູ່. ສຳລັບມື້ນີ້ກະມີແຕ່ສ່ຳນີ້ເນາະ. ຂ້າພະເຈົ້າຈະຢ້ຳຄືນເທື່ອໜຶ່ງ, ເຂົ້າໄປຊາຟາຣີເນາະ, ເຂົ້າໄປຊາຟາຣີ ແລ້ວກະທຳອິດໃຫ້ພິມເຂົ້າກັນວ່າຢູທູບ. ຖ້າວ່າຢູ່ບ່ອນນີ້ນີ້ນະ ໃຫ້ອັນບັນດາອ້າຍບັນດາເອື້ອຍໃສ່ໃຈເນາະ, ວ່າສິ່ງທີ່ໃສ່ໃຈບ່ອນນີ້ນີ້ນະ ເວລາເຮົາພິມອອກໄປປຶບເນາະ ຄັ້ງທີໜຶ່ງຫັ້ນນະ ມັນຍັງບໍ່ໄດ້, ເຮົາຕ້ອງພິມສາມຄັ້ງເດີ ສາມຄັ້ງ. ແລ້ວສະນັ້ນບ່ອນນີ້ເວລາເຮົາມີແລ້ວ ເຮົາເຮັດແຕ່ແນວນີ້ກໍໄດ້ເນາະ. ແລ້ວຢາກຟັງເພງຫຍັງ ເຮົາກໍເສີດເຂົ້າເນາະ, ເສີດເຂົ້າ. ອັນນີ້ກໍຂໍຂອບອົກຂອບໃຈເນາະ ບັນດາອ້າຍບັນດາເອື້ອຍທີ່ໃຫ້ເວລາມາຮັບຊົມຄວາມຮູ້ລາຍການ.